ອັນນ່າ ເອົາເວົ້າເລື່ອງອັນນ່າຂະໜາດກ່ອນ ຂະໜາດໂຕນີ້ ອີ່ແມ່ເວົ້າສູ່ຟັງວ່າອັນນີ້ແມ່ນໂຮງເກົ່າໂຮງເດີມ ໂຮງເຄົ້າເລີຍ ເບິ່ງຈາກໄມ້ທີ່ເຮົາເລີ່ມມາເຮັດປະມານ 3 ປີແມ່ນບໍ່? ໂດຍ ຕອນນີ້ອີ່ແມ່ເວົ້າ ອັນນີ້ແມ່ນເລີ່ມຂັ້ນຕອນທີ່ວ່າຮຽນ ເລີ່ມຮຽນເນາະ. ເຈົ້າ ໂດຍ ອັນນີ້ແມ່ນເລີ່ມຮຽນທຳອິດ ແມ່ນເຮົາເລີ່ມເຮັດອັນນີ້ກ່ອນເນາະ ເປັນໂຮງໄມ້. ແມ່ນ ອັນນີ້ເປັນເລີ່ມທີ່ວ່າສ້າງດ້ວຍຕົນເອງເລີຍ. ຜູ້ດຽວເຮັດ ຫຼືວ່າອີ່ພໍ່ກໍຊ່ອຍ? ຜູ້ດຽວເຮັດເລີຍ. ຜູ້ດຽວເຮັດເລີຍໂຮງນີ້. ແມ່ນລະ. ເບິ່ງໂຮງທ່ານຜູ້ຊົມ. ອັນນີ້ເປັນຂັ້ນເລີ່ມຕົ້ນເນາະ. ອັນນີ້ແມ່ນການເລີ່ມຕົ້ນ. ເມື່ອກີ້ນີ້ໄປຈັບເອົາແນວພັນ ອີ່ແມ່ແນະນຳມາເມື່ອກີ້ນີ້ ແນວພັນນີ້ຖືວ່າເຮົາຊື້ມາ. ແມ່ນ. ຊື້ມາຈາກໃສຢູ່? ຢູ່ແສງສະຫວ່າງພັນປາ. ແສງສະຫວ່າງພັນປາເນາະ ຖືວ່າເປັນເມລອນປະສົມຍີ່ປຸ່ນບໍ່ ອີ່ແມ່ວ່າຊັ້ນ? ບໍ່ແມ່ນ ໂຕນີ້ຈະເປັນເມລອນພື້ນຖານ. ເມລອນພື້ນຖານເລີຍໂຕນີ້ເນາະ. ແຕ່ວ່ານີ້ ໂອ້ ມີຊອງເຫຼືອງມາອີກ. ຜູ້ທີ່ເລີ່ມຮຽນ ອັນນີ້ຈະເປັນຂອງຍີ່ປຸ່ນແລ້ວໂຕນີ້. ຖືວ່າໂຕໃໝ່ກຽມຊິລົງແລ້ວວ່າຊັ້ນຊະ ຫຼືວ່າລົງ? ລົງ ແມ່ນລະ ຢູ່ທາງຟາມມັນຈະມີຂອງຍີ່ປຸ່ນເບິດລະ. ໂຕນີ້ລົງ ໂຕນີ້ເບິດລະ ດຽວນີ້. ແມ່ນລະ ແມ່ນລະ. ຖືວ່າໂຕເມື່ອກີ້ນີ້ຖືວ່າເບິດລະ. ໂຕນີ້ຈະເປັນຊຸດນີ້ ທົ່ວໄປ ຖືວ່າລົງເບິດລະ. ໂຕປູກ ທາງຟາມມັນຈະມີຢູ່ສາມສາຍພັນເນາະ. ດຽວນີ້ຂອງເຮົານີ້ມີສາມສາຍພັນ. ໂດຍ ແມ່ນລະ. ມີສອງແນວພັນນີ້ ແລ້ວກໍໂຕພື້ນຖານນະ. ໂດຍ. ມັນມີແຕ່ລະລຸ້ນໄປແມ່ນບໍ່? 052 ແລ້ວກໍຊິມີລະຫັດອື່ນໆ. ແມ່ນ ເຮົາຈະລົງປະສົມກັນເລີຍ ແບບຜູ້ທີ່ວ່າມັກເນື້ອຂຽວກະ ກິນເນື້ອຂຽວ. ກິນເນື້ອຂຽວ. ໃຜມັກເຫຼືອງກໍກິນເຫຼືອງ. ມັກໃນສົ້ມກໍແມ່ນເອົາສີສົ້ມໄດ້ເລີຍເນາະ. ໂອເຄ. ເອົາຕາມໃຈລູກຄ້າ. ເຮົາຊິມາເບິ່ງເລື່ອງການກ້າເບ້ຍເນາະ ການປະສົມຝຸ່ນກ່ອນເນາະ. ປະສົມຝຸ່ນທຳອິດນີ້ ເຮົາໄປເອົາຝຸ່ນຫຍັງມາແດ່ ຂະໜາດເທົ່າໃດ ມີເທົ່າຫຍັງເທົ່າໃດ? ຝຸ່ນນີ້ມີຫຍັງແດ່ນີ້ ໃນຝຸ່ນນີ້? ຢູ່ໃນອັນວັດສະດຸປູກນີ້ ປະສົມວັດສະດຸປູກ. ອັນນີ້ວັດສະດຸປູກ. ແມ່ນລະ. ຄຳສັບແມ່ນວັດສະດຸປູກ. ມີຫຍັງແດ່? ວັດສະດຸປູກນີ້ຈະມີຂີ້ໝາກພ້າວເນາະ ແລ້ວກໍຂີ້ໝາກພ້າວ ແກບດຳເຜົາ. ຂີ້ໝາກພ້າວ ອັນຕົວໝາກພ້າວແຫ້ງເຮົາມາຟັກໆໆ. ແມ່ນລະ. ໝາກພ້າວບົດກໍວ່າແມ່ນ. ໂດຍ ໝາກພ້າວບົດ ມີແກບເຜົາດຳ. ແກບເຜົາ. ໂດຍ ແລ້ວກໍມີຂີ້ດິນ ດິນຊາຍ. ຂີ້ດິນນີ້ແມ່ນດິນຂີ້ຊາຍນ້ຳງື່ມເຮົານີ້ຫວາ? ແມ່ນລະ ຊາຍໂບກເຮືອນມີຫຍັງ. ຊາຍໂບກເຮືອນເຮົານີ້. ໂດຍ ມີຂີ້ຊາຍ ມີຂີ້ແກບ ມີຂີ້ໝາກພ້າວ. ໂດຍ ສາມ ສາມອັນນີ້. ໂດຍ ສາມສ່ວນ. ບໍລິມາດມັນເດ ຄືສົມມຸດວ່າເຮົາປະສົມເທື່ອໜຶ່ງນີ້ ເຮົາໃສ່ບໍລິມາດເທົ່າໃດ ຂະໜາດເທົ່າໃດ ຈຳນວນເທົ່າໃດ? ອີງຕາມເນາະ ເຮົາຈະໃສ່ຢູ່ອັນຂີ້ຊາຍ 30 ເປີເຊັນ. ຂີ້ຊາຍ 30 ເປີເຊັນ. ແມ່ນລະ ແລ້ວກະຂີ້ໝາກພ້າວ 50 ເປີເຊັນ. ຂີ້ໝາກພ້າວ 50. ເຫຼືອນັ້ນຈະເປັນແກບດຳເຜົາ. ອີກນັ້ນແມ່ນແກບດຳ ແກບດຳເຜົາ. ໂດຍ. ໝາຍຄວາມວ່າເຮົາຊິປະສົມຈັກກິໂລ? ກໍຫານຕາມນັ້ນ. ຫານຕາມຈຳນວນ ເປີເຊັນ ຈຳນວນຕ້ອງການ. ມີຂີ້ດິນຊາຍ ດິນຊາຍໂບກເຮືອນເຮົານີ້ແຫຼະ ເບິ່ງຢູ່ນ້ຳງື່ມ ດິນນ້ຳງື່ມເຮົານີ້. ແມ່ນລະ ຊາຍນ້ຳງື່ມ. ຊາຍນ້ຳງື່ມເຮົານີ້. ເພິ່ນແກ່ມາສົ່ງໂລດ ຢາກໄດ້ສ່ຳໃດ. ກໍເອົາຊາຍນ້ຳຂອງ ເນາະ. ໂອເຄ ອັນນີ້ດິນຊາຍ ແລ້ວບັດນີ້ໃນຈຳນວນຖົງໜຶ່ງນີ້ ເຮົາຕ້ອງໄດ້ໃສ່ຂະໜາດ ມີຂະໜາດບໍ່? ແມ່ນລະ ມີຂະໜາດເນາະ ຢູ່ນີ້ຈະໃສ່ຂະໜາດຢູ່ທີ່ອັນ 9 ຄູນ 14. ຂະໜາດຖົງດຳນີ້ມັນ 9 ຄູນ 14. ຈະປູກໄດ້ສອງຕົ້ນຂຶ້ນໄປ. ໝາຍຄວາມວ່າເບົ້າໜຶ່ງນີ້ປູກສອງຕົ້ນ. ສອງຕົ້ນ ໂດຍ ແມ່ນລະ. ແລ້ວນ້ຳໜັກບໍ່ ໄດ້ຊັ່ງບໍ່ວ່າຈັກໂລ? ບໍ່ ບໍ່ຊັ່ງເລີຍ. ບໍ່ໄດ້ຊັ່ງ ໝາຍຄວາມວ່າ ກະເລີຍ ໂດຍ. ໜຶ່ງສ່ວນສາມຂອງຖົງ ຊາເບິ່ງພາບຖົງບໍ່ແມ່ນ? ແມ່ນລະ ແມ່ນລະ. ແມ່ນຫວາ? ແມ່ນລະ. ໂອ້ ແມ່ນເສີຍ. ໜຶ່ງສ່ວນສາມ. ໜຶ່ງສ່ວນສາມຂອງຖົງ. ແມ່ນ. ໜຶ່ງສ່ວນສາມຂອງຖົງ. ເຈົ້າ ເມັດ ອັນນີ້ຈະເປັນເມັດໝາກແຕງເນາະ ຈະບົ່ມນ້ຳໄວ້ຢູ່ອັນ 12 ຊົ່ວໂມງ ແລ້ວກໍມາຂຶ້ນ ບົ່ມໄວ້ກະຕິກນ້ຳ 24 ຊົ່ວໂມງ. ລະໝາຍຄວາມວ່າເຮົາຈະບົ່ມ ແມ່ນລະ ໃຫ້ມັນອອກ ແກ່ນມັນກ່ອນ ອອກຮາກຢູ່ປະມານ 2 ຊັງຕີແມັດ. 2 ຊັງຕີແມັດ. ໂດຍ. ແລ້ວຈຶ່ງເອົາມາໃສ່ນີ້. ແລ້ວກໍເຮົາຈະມາໃສ່ນີ້ເລີຍ. 24 ຊົ່ວໂມງວ່າມື້ກີ້. ແມ່ນລະ 24 ຊົ່ວໂມງ. ມື້ໜຶ່ງວ່າຊັ້ນ. ມື້ໜຶ່ງ ແມ່ນລະ. ກໍຢູ່ໃນອຸນຫະພູມທີ່ເໝາະສົມ. ແມ່ນລະ ອຸນຫະພູມ 35 ອົງສາ. 35 ປົກກະຕິທົ່ວໄປ. ປົກກະຕິເນາະ. ຫຼັງຈາກເອົາເມັດລົງວັດສະດຸ ອັນປູກ ອັນສະດຸເພາະນີ້ເນາະ. ເຈົ້າ. ມັນກໍຈະປະໄວ້ປະມານ 8 ວັນ 8 ວັນເຮົາກໍຈະເລີ່ມມາປູກໃສ່ຕົວນີ້. ໂອເຄ 8 ມື້ ຈະເອົາມາປູກຖົງຕົວຈິງ. ແລ້ວເຮົາຈຶ່ງເອົາມາໃສ່ຖົງນີ້. ແມ່ນລະ. ຫຼັງຈາກເພາະກ້າ. ເຈົ້າ. ເພາະກ້າມາໄດ້ 8 ວັນ ເຮົາກໍຈະມາລົງຕົວຈິງເນາະ ລົງຖົງຈິງກໍ ສອງເບ້ຍຕໍ່ໜຶ່ງຖົງ. ແມ່ນ. ຄືຕົວນີ້ນີ້ຈັກມື້ແລ້ວນີ້? ຕົວນີ້ຈະລົງຖົງຈິງໄປໄດ້ຢູ່ 2 ວັນ. ຖືວ່າສອງມື້ແລ້ວເຮົາໄດ້ມາແບບນີ້. ໂດຍ ແມ່ນລະ ສອງມື້ຈະໄດ້ລົງແບບນີ້ເລີຍ. 10 ກວ່າວັນຫຼັງຈາກອັນ ເອົາເບ້ຍລົງ ເອົາແກ່ນລົງ ແລ້ວຈະເອົາເບ້ຍລົງ ເອົາແກ່ນລົງ. ເອົາແກ່ນລົງແລ້ວຊິປາຍມື້ໄດ້ສ່ຳນີ້. ໂດຍ ປະມານ. ເຮົາຫົດນ້ຳເດ? ຫົດນ້ຳເຮົາຈະໃຫ້ຢູ່ ຖ້າເປັນເດັກໆນ້ອຍໆແບບນີ້ເນາະ ເຈົ້າ ເຮົາກໍຈະໃຫ້ຢູ່ປະມານເຊົ້າແລ້ວກໍແລງ. ເຊົ້າກັບແລງ. ໂດຍ. ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ແມ່ນລະ. ປະມານຈັກໂມງຕອນເຊົ້າ? ຕອນເຊົ້າ 8 ໂມງເນາະ. ຕອນເຊົ້າ 7-8 ໂມງກໍໄດ້ 7-8 ຕາມສະດວກ. ແລ້ວແຕ່ເນາະ ໃຜຕື່ນສວຍກໍ 8 ໂມງ ຕື່ນເຊົ້າກໍ 6-7 ໂມງ ແລ້ວແຕ່. ແລ້ວຕອນແລງເດ ປະມານ 4-5 ໂມງນີ້? ຄັນຕອນແລງກໍປະມານ 3 ໂມງເນາະ ຄັນ 4 ໂມງນີ້ຈະບໍ່ແນະນຳໃຫ້ໃສ່ ເພາະວ່າມັນຈະເກີດຄວາມຊື້ນ. ໂອ້ ເປັນຄວາມຊື້ນ. ແມ່ນລະ ໝາຍຄວາມວ່າຕ້ອງແມ່ນ 3 ໂມງ. ແມ່ນລະ ເລີ່ມໃສ່. ແຕ່ວ່າເລື່ອງລະດູເດ? ລະດູໜາວ ລະດູຮ້ອນນີ້ຕ່າງກັນບໍ່ ຫຼືວ່າເຮົາຕ້ອງສ່ຳນີ້ເລີຍ? ຖ້າເປັນລະດູຝົນເນາະ ລະດູຝົນມັນຈະ ຄັນຖ້າເຮົາຈະອີງຕາມແສງແດດ ຖ້າມີແສງແດດດີ ເຮົາກໍຈະໃຫ້ນ້ຳ ແລ້ວກໍມັນກິນອາຫານໄດ້ດີ. ໂອ້ ໝາຍຄວາມວ່າເຮົາຕ້ອງໄດ້ໝັ່ນມາເບິ່ງ. ແມ່ນ. ແຕ່ວ່າຂຶ້ນກັບການສັງເກດເນາະ. ອັນນີ້ຖືວ່າເປັນໂຮງ ເບິ່ງພາບລວມ ພາບລວມ ອະນຸບານເນາະ ເຮົາເລີ່ມຈາກການ ປະຖົມລະ. ອັນນີ້ປະຖົມລະ ຕໍ່ໄປເຮົາຊິໄປຫາມັດທະຍົມ ມັດທະຍົມຕົ້ນກ່ອນ.